ເຈົ້າ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ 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 ສະບາຍດີຕອນເຊົ້າເດີ ສະບາຍດີພໍ່ແມ່ພີ່ນ້ອງ. ຄລິບນີ້ເຮົາກໍຊິພໍເວົ້າເລື່ອງເຟສບຸກຄືເກົ່າເນາະ. ອັນນີ້ເຮົາໄດ້ຊົງຜົມໃໝ່ເດ້ພີ່ນ້ອງ ຊົງຜົມໃໝ່ ເຮົາໄປເກົາຫຼີເມື່ອວານເມື່ອຊືນນີ້ ເຮົາໄດ້ຊົງຜົມໃໝ່ນີ້. ຖ້າຜູ້ໃດຕ້ອງການຊົງຜົມແບບນີ້ ທັກທາຍຫາເຮົາເດີ ເຮົາມີຂາຍເດີ. ຊົງຜົມແບບນີ້ມີເດີ ມີເດີ ຂາຍເດີ ຮ້ານເຮົາມີຈຳໜ່າຍຂາຍເດີ. ນີ້ຊົງຜົມແນວນີ້. ຄລິບນີ້ກໍຊິຂໍເວົ້າເລື່ອງເຟສບຸກເນາະພີ່ນ້ອງ ເວົ້າແລ້ວກໍເວົ້າອີກ ເວົ້າແລ້ວກໍເວົ້າອີກ ເລື່ອງເຟສບຸກ ບໍ່ແລ້ວບໍ່ຈົບບໍ່ສິ້ນຈັກເທື່ອ. ຍ້ອນວ່າຢາກໄດ້ເງິນ ຍ້ອນວ່າເຫັນເຂົາໄດ້ເງິນ ເຮົາຢາກໄດ້ເງິນ ເຂົາໄດ້ເຮືອນ ເຮົາຢາກໄດ້ເຮືອນ ເຂົາໄດ້ລົດ ເຮົາຢາກໄດ້ລົດ. ກໍຊິເວົ້າຈົ່ມອີກເລື່ອງເຟສບຸກນີ້. ເຂົາວ່າເປີດໂໝດມືອາຊີບ ເຂົາວ່າໄດ້ເງິນຈາກເຟສບຸກ ກໍແມ່ນອີ່ຫຼີ ມັນໄດ້ເງິນຈາກເຟສບຸກ. ແຕ່ວ່າຫຼາຍຄົນກຸ່ມບໍ່ຫວັງດີຈາກເຮົາຫັ້ນນະ ເວລາເຂົາອອກຄລິບຫັ້ນ ເຂົາມັກເວົ້າວ່າ ເຫັນຄລິບເພື່ອນບໍ່ເລື່ອນຜ່ານ ເຂົາວ່າໃຫ້ກົດສີ່ປຸ່ມດ້ານຂ້າງ ກົດໃຫ້ແດ່ ເຂົາວ່າ ກົດຍົດປຸ່ມຜູ້ຕິດຕາມ ກົດໄລ ກົດແຊ ກົດບັນທຶກ ເຂົາວ່າ ກົດເບິດສີ່ປຸ່ມທີ່ຢູ່ເບື້ອງຂ້າງ. ຄົນເຮັດຄລິບແນວນັ້ນນະ ບໍ່ຕ້ອງໄປເຊື່ອມັນເດີພີ່ນ້ອງເດີ. ສ່ວນຫຼາຍມັນມັກຕົວະເຮົາພີ່ນ້ອງ ມັນມັກຕົວະເຮົາ. ມັນອາໄສຢາກໄດ້ຍອດວິວ ຍອດໄລ ຍອດຜູ້ຕິດຕາມໃຫ້ມັນ ມັນເລີຍຕົວະໃຫ້ເຮົາ. ສຳລັບຄົນມືໃໝ່ຄືເຮົານີ້ ມັນມັກຕົວະໃຫ້ເຮົາ. ຜູ້ໃດທີ່ເປີດໂໝດມືອາຊີບມາແລ້ວ ຍັງບໍ່ທັນຈັກເກມຂອງພວກນີ້ ອັນມັກຫຼົງກົນກົດໃຫ້ເຂົາ ສຸດທ້າຍເງິນຄຳມັນຂຶ້ນໃຫ້ເຂົາເບິດເດ້ ຂຶ້ນໃຫ້ເຂົາເບິດເດ້. ບໍ່ວ່າຍອດວິວ ບໍ່ວ່າຍອດໄລ ບໍ່ວ່າຍອດແຊ ບໍ່ວ່າຍອດອີ່ສັງຕ່າງໆ ມັນມັກຂຶ້ນໃຫ້ເຂົາເບິດ. ພວກແນວນີ້ ເຮັດຄລິບແນວນີ້ນີ້ ຄັນວ່າຢາກໄດ້ເງິນກໍບອກເຂົາດີໆຊະ ບອກເຂົາດີໆ ບໍ່ຕ້ອງໄປຍົວະ ຕົວະຍົວະເຂົາແນວນັ້ນ. ຄືເຮົານີ້ກໍເລີຍຫຼົງກົນເຂົາຫຼາຍເທື່ອແລ້ວພີ່ນ້ອງ ຫຼົງກັນກົນເຂົາຫຼາຍເທື່ອ. ເຂົາວ່າເຫັນຄລິບເພື່ອນບໍ່ເລື່ອນຜ່ານ ເຂົາວ່າໃຫ້ກົດສີ່ປຸ່ມດ້ານຂ້າງຫັ້ນ ເຮົາກໍກົດໃຫ້ເຂົາ. ສຸດທ້າຍຄິດວ່າເຂົາຊິກົດກັບຕິດຕາມໃຫ້ເຮົາ ບໍ່ໄດ້. ເບິ່ງຄລິບເຮົາໜ້ອຍໜຶ່ງ ເຂົາກໍໜີໄປບ່ອນອື່ນອີກ. ທຸກຄົນເຄີຍເປັນແນວນີ້ບໍ່? ອັນນີ້ແຫຼະເຮົາວ່າເຂົາມັກເຮັດຄລິບຂີ້ຕົວະໃຫ້ເຮົານີ້ນະ. ສຳລັບເຮົາຄົນມືໃໝ່ເນາະ ເປີດໂໝດມືອາຊີບໃໝ່ນີ້ ມັກຫຼົງມັກເຊື່ອເຂົາໃນລະບົບຕົວເລື່ອງແນວນັ້ນເດີພີ່ນ້ອງເດີ. ພວກນີ້ນີ້ມັນຫາຍົວະພວກມືໃໝ່ທີ່ຍັງບໍ່ທັນຈັກແບບເຮັດໃໝ່ໆ ຄືເຮົາເຮັດນີ້ນະ. ເປີດໂໝດມືອາຊີບໃໝ່ໆນີ້ ພວກນີ້ມັກຫຼອກລວງເຮົາເດີ. ຈະໄປກົດແມ້ໃຫ້ມັນນະ ຍອດວິວກໍຂຶ້ນໃຫ້ມັນ ຍອດໄລກໍຂຶ້ນໃຫ້ມັນ ຍອດແຊກໍຂຶ້ນໃຫ້ມັນເບິດ. ມັນຕົວໃດລ້ານ ຕົວໃດຕື້ ຕົວໃດຄົນ ມັນກໍຂຶ້ນໃຫ້ມັນເບິດ. ຕົວເຮົາພວກກົດ ມັນບໍ່ໄດ້ກົດກັບໃຫ້ເຮົາດອກພີ່ນ້ອງ. ເລື່ອງພວກທີ່ມັກອອກຄລິບວ່າໂຕເຫັນຄລິບເພື່ອນບໍ່ເລື່ອນຜ່ານຫັ້ນນະ ຕົວລະບົບແນວນັ້ນຫັ້ນ ພວກນັ້ນມັນເປັນພວກຄລິບມັກຂີ້ຕົວະເຮົາເດີພີ່ນ້ອງເດີ. ຖ້າຜູ້ໃດຢາກເຊື່ອຄລິບເຮົາກໍໃຫ້ເຊື່ອ ບໍ່ເຊື່ອກໍຕາມໃຈພີ່ນ້ອງ. ບໍ່ເຊື່ອລອງເບິ່ງແໝ ຄັນວ່າມັນຕິດຕາມຈັບກັບເຈົ້ານີ້ ເຈົ້າເຄາະຫົວຂ້ອຍໂລດ. ມັນບໍ່ໄດ້ເປັນຕາມມັນເວົ້າ. ບາງຄົນກໍມັກເຮັດຄລິບວ່າ ເຈົ້າມີປະຕິສຳພັນກັບຂ້ອຍ ຂ້ອຍມີປະຕິສຳພັນກັບເຈົ້າ ລະບົບມັນຊິເປີດຄ່າການມອງເຫັນໃຫ້ເຮົາ. ສຸດທ້າຍ ຈັກມັນເປີດຈັກບໍ່. ຄືເຮົານີ້ເປີດໂໝດມືອາຊີບມາຈົນ 3-4 ເດືອນແລ້ວນີ້ ໄດ້ຜູ້ຕິດຕາມໄດ້ແຕ່ 300 ປາຍ ແນວໃດເຈົ້າວ່າ? ເຮົາກົດພວກຕິດຕາມເຂົານີ້ຈົນຮອດ 300-400 ຄົນແລ້ວນີ້ ບໍ່ເຫັນວ່າເຂົາຊິກົດຕິດຕາມກັບໃຫ້ເຮົາອີກ. ສ່ວນຫຼາຍມີແຕ່ພວກໝູ່ເຮົາເອງຫັ້ນແຫຼະ ລົງຄລິບໃດກໍພວກໝູ່ເຮົາເອງຫັ້ນແຫຼະ ມັກກົດຕິດຕາມເຮົາຫັ້ນນະ. ພວກທີ່ມັກເວົ້າແນວນັ້ນໃຫ້ໝູ່ ຕົວະຍົວະໃຫ້ໝູ່ແນວນັ້ນນະ ບໍ່ເຫັນເຂົາຕິດຕາມກັບໃຫ້ເຮົາພີ່ນ້ອງ.